ກໍສະບາຍດີຕອນເຊົ້າເນາະ ອີກມື້ໃໝ່ເນາະ ຕໍ່ຈາກມື້ວານນີ້. ຕອນນີ້ເຮົາກໍຂຶ້ນມາປະຈຳຢູ່ກົງໝາກໄຮເດີ ຖ້າຊຸມເບິ່ງນົກເປົ້າຕອນເຊົ້າເນາະ. ນີ້ກໍຫາກໍ 6 ໂມງຍັງເດີ 5 ໂມງ 40 ປາຍ ຍັງມືດຢູ່. ເອົາ ຖ້າຕິດຕາມເບິ່ງວ່າມັນແຈ້ງເນາະ ນົກມັນຊິເຂົ້າຫຼາຍບໍ່. ນົກເປົ້າ ນົກເປົ້າເຂົ້າມາຈັບຢູ່ປາຍແມ່ກົງງິ້ວ ມີສາມສີ່ໂຕແລ້ວ ມັນຢູ່ໄກໂພດເນາະ ປະມານ 70 ປາຍແມັດພຸ້ນ ຢູ່ຫ້ວຍຟາກນັ້ນພຸ້ນ ຍັງຈັບຢູ່. ດຽວຖ້າເບິ່ງມັນເຂົ້າມາກົງໝາກໄຮເນາະ. ນົກເປົ້າ ສະຫຼາດ. ຮຽບຮ້ອຍ. ເບິ່ງນົກເປົ້າເດີ ນີ້ໂຕໜຶ່ງ ຫັ້ນໂຕໜຶ່ງ ຫັນຫຼັງມາ ສອງ ສາມ ສີ່ ຫ້າ ຫົກ ນະ ຢູ່ໄກແຮງເນາະ 70 ປາຍແມັດ ໂດຍປະມານ. ຍິງເລີຍກໍໄດ້ຢູ່ ແຕ່ວ່າມັນກໍຊິບໍ່ຮັບປະກັນປານໃດ ຕົກກໍຢ້ານຫາບໍ່ເຫັນ ມັນຢູ່ໄກ. ເຄີຍຍິງຢູ່ສ່ຳນີ້ ຍິງກໍຊິຍິງປະມານນີ້ ຖ້າມັນເຂົ້າໝາກໄຮດີກວ່າເນາະ. ປະມານເຈັດແປດໂຕນີ້ແຫຼະ. ເນາະ ຊິເລືອກຍິງເອົາໂຕໃຫຍ່. ເຂົ້າຫຼາຍຂະໜາດ ໂອ້ ໂຕຊິຍິງເລີຍ. ໂຕໃຫຍ່ກໍຈັກໄປໃສລະ ເຫັນແຕ່ໂຕນ້ອຍຢູ່ພຸ້ນນະ. ວ່າຊິເລືອກຍິງວ່າໂຕໃຫຍ່ບັດ ມັນໜີເບິດລະ ບໍ່ເຫັນມັນ ມັນຫຼາຍໂຕ ຍັງແຕ່ໂຕນ້ອຍ. ຍັງມຸມບໍ່ຄັກເວີຍ ບັງ. ໂອເຄເວີຍ. ໂອ້ຍ ເກືອບຫຼັ່ນ ເກືອບຫຼັ່ນ. ໂອ້ຍ ຂຶ້ນມາບັງອີກແລ້ວ. ຮຽບຮ້ອຍ. ແບບໃດວະ ຄັນເຫັນງ່າໄມ້ອັນນັ້ນ ຢຸດ ຢຸດ ຢຸດ. ຮຽບຮ້ອຍ. ເຂົ້າຫຼາຍໂຕແທ້ວະ. ໂອ້ ເມື່ອຍ. ໂອ້ ເມື່ອກີ້ນີ້ນົກເປົ້າເຂົ້າມາ 30-40 ພຸ້ນແຫຼະ ມີແຕ່ໂຕໃຫຍ່ ເຂົ້າງ່າຕ່ຳໆນີ້ເນາະ ເຕັມໝົດຈົນບໍ່ຮູ້ໂຕຊິຍິງ. ລົງໄປ ກັບໄປແຄມແລ້ວເມື່ອກີ້ນີ້ ໄປເກັບນົກ ໂຕເຮົາຍິງນົກເປົ້າສີ່ໂຕແຕ່ເຊົ້າ ພໍດີໄປແປັບດຽວລະເຫັນນົກບິນເຂົ້າ ລະແລ່ນຂຶ້ນມາວ່າເມື່ອຍບໍ່ເມື່ອຍ ມາຍິງໄດ້ໂຕໜຶ່ງເນາະ ບາດດຽວກໍແຕກສະໜີເບິດເລີຍ. ປາດ ຕາສະອອນ ມັນໜັກເຂົ້າ ເຮົາຍິງບາດດຽວມັນລະໜີເບິດເລີຍ. ນົກຢາກແຫ່ນະເນາະ ມັນເປັນ ເຂົາເຈົ້າມາຍິງແລ້ວນີ້ ອັນນີ້ກໍເປັນບ່ອນເກົ່າເຂົາ. ເອົາ ຕິດຕາມເບິ່ງຕໍ່ ຄັນບໍ່ເຂົ້າກໍຊິລົງໄປກິນເຂົ້າເຊົ້າແລ້ວເນາະ ຫິວເຂົ້າ. ກະວ່າປະມານ 70 ນີ້ແຫຼະ ລອງເບິ່ງ ເພາະວ່າບໍ່ມີກ້ອງວັດ. ໂອ້ ກາຍ. ເມື່ອກີ້ນີ້ລອງຍິງເບິ່ງນົກເນາະ ກ້ອງວັດກໍບໍ່ມີດອກ ກະເອົາ ຄິດວ່າຊິປະມານ 70 ມັນຊິຕົກເລກ 2 ເນາະ ແຕ່ວ່າຍິງໄປແລ້ວລູກປືນຕົກຕ່ຳໜ້ອຍໜຶ່ງ ແລ້ວມາແບ່ນໝາກງິ້ວຫັ້ນເນາະ ເບິ່ງ ລອງອັນນ່າ ຍົກໃສ່ສອງເຄິ່ງລະຖືກເລີຍ ຕົກໝາກງິ້ວຫຼົ່ນເລີຍ. ກະຜິດ ລູກປືນຕົກຕ່ຳ ຄັນແມ່ນມີກ້ອງວັດນີ້ກໍຊິໄດ້ລຸ້ນຢູ່ ຄືຊິປົວແລ້ວແຫຼະ. ວ່າເຄີຍຍິງຢູ່ເນາະ ເຄີຍຍິງນົກຈອກນົກຫຍັງຢູ່ ປະມານ 70-80 ກໍຖືກຢູ່. ອັນນີ້ນົກເປົ້າ ເອົ້າ ກ້ອງວັດບໍ່ມີ ຄາດດ້ວຍສາຍຕາຜິດພາດ. ຄັນກະໄລຍະຖືກນີ້ ຄືຊິລ່ວງແລ້ວແຫຼະ. ນົກເປົ້າເຂົ້າມາອີກແລ້ວ ມັນບັງ. ມຸມບໍ່ໄດ້ ມຸມຍິງບໍ່ໄດ້. ມັນບໍ່ຊັດເຈນປານໃດ. ຮຽບຮ້ອຍ ຕົກຫຼຸມພຸ້ນລະ. ມາເບິ່ງລູກທີ່ເຮົາໃຊ້ຍິງເນາະ 5.52 ເດີ 18.6 ເກຣນ ຕົວເກົ່າຫັ້ນແຫຼະ ເຮົາໃຊ້ປັດຈຸບັນເນາະ. ລູກງາມລະອຽດ ຂ້ອຍກໍໃຊ້ແຕ່ແບບດຽວນີ້ເນາະ. ມີແຕ່ແຕ່ກ່ອນຫັ້ນເຮົາເປັນ 19 ແຕ່ວ່າແປງເຂັມຕອກມັນໜ້ອຍໜຶ່ງ ແລ້ວນ້ຳໜັກມັນເຫຼືອແຕ່ 18.6 ເນາະ ແຕ່ກໍຍິງດີຄືເກົ່າຫັ້ນແຫຼະ ເພາະວ່າເຮັດປັບປຸງໃຫ້ມັນດີຂຶ້ນເນາະ ໃຫ້ດີຂຶ້ນເລື້ອຍໆ. ສົນໃຈກໍສັ່ງໄດ້ເດີ ລູກຕອກ ດຽວຊິຂຶ້ນເບີປະໃຫ້ ກັບລະ 150,000 ເນາະ ແບບດຽວນີ້ແຫຼະ ບໍ່ມີນ້ອຍ ບໍ່ມີຕົວໃຫຍ່ເດີ ມີແຕ່ກັບນ້ອຍ. ລົງມາເອົານົກເປົ້າມາຍິງເມື່ອກີ້. ຍັງອີກຕົວໜຶ່ງນະ ຕົວນີ້ໂຕທຳອິດ ໂຕເຮົາຂຶ້ນມາຮອດ ເປີ ເຮັດແລ້ວ ຂົນອອກເບິດ. ຈອດເຮັດແລ້ວ ໂອ້ ເນາະ ແປັບດຽວໜຶ່ງເນາະ ພຸ້ນນະ ເຮົາໄດ້ມາອີກສອງໂຕເດີ ນົກເປົ້າ ໄປເມື່ອກີ້ນີ້. ນີ້ ໝູ່ກຳລັງຫຼົກຂົນ ໂຕນີ້ແມ່ນໂຕນົກເປົ້າມື້ວານນີ້ເດີ ຊິເຮັດກິນ. ມາເບິ່ງແຕ້ມຕອນເຊົ້າມື້ນີ້. ໄດ້ 6 ບາດເນາະ ນົກເປົ້າມື້ເຊົ້ານີ້. ລວມໝົດ ສອງ ໜຶ່ງ ສອງ ຫັກອອກມາ ສາມ ສີ່ ຫ້າ ຫົກ ແລ້ວກໍນົກອັນນີ້ເນາະ ນົກຈະລົກກໍຍິງ ແຕ່ວ່າບໍ່ໄດ້ຖ່າຍ. ອັນນ່າ ໝູ່ໄປເຝົ້າມື້ເຊົ້າ ເພິ່ນໄດ້ຮອກລິກມາໂຕໜຶ່ງ ໂຕນັ້ນຮອກເບົາເຮົາໄດ້ແຕ່ມື້ວານນີ້ພຸ້ນລະ. ໂອ້ ສົມຄວນຢູ່ ຄິດວ່າມັນຊິບໍ່ເຂົ້າ ມັນກໍຍັງມາພໍໃຫ້ໄດ້ຍິງຢູ່ເນາະ. ເນາະ ບ່ອນເຮົາພັກນີ້ແຫຼະ ແຄມຫ້ວຍເລີຍ. ເຮັດຫຍັງກິນ ລາບຫວາ? ຫ້ວຍນ້ຳ. ຮຽບຮ້ອຍແລ້ວ ເມນູເຮົາ ລາບນົກເປົ້າ ກິນຢູ່ແຄມນ້ຳນີ້ແຫຼະ ສອງຄົນກັບໝູ່. ໂອ້ ແຊບຄືເກົ່າ. ແຕ່ກ່ອນເຮົາກໍເຮັດລາບເນາະ ແຕ່ວ່າດົນເຕີບແລ້ວ 2 ທິດ 3 ທິດ. ສຸດໜ້າລາບຮອກ ຮອກໄດ້ສອງໂຕ ຄັນໄດ້ຫຼາຍເຮົາຊິລາບຢູ່. ກັບໃບພົນເໝັນຄືເກົ່າ. ປະມານນີ້ເດ້ ຊິພາກັນກິນເຂົ້າກ່ອນນະ. ຫຼັງຈາກກິນເຂົ້າແລ້ວ ເຮົາກໍວ່າຊິເຝົ້າຕໍ່ແຫຼະທຳອິດ ແຕ່ວ່າເບິ່ງທາງເຮົາມາມັນຍ່າງໄກເນາະ ກໍເລີຍວ່າຊິພາກັນກັບເລີຍ. ອັນນີ້ແມ່ນນົກທັງໝົດແຫຼະ ເຮົາເຮັດກິນໂຕໜຶ່ງແຫຼະ ນົກເປົ້າຫັ້ນ ສອງ ສີ່ ຫົກ ຍັງຫົກໂຕເນາະ ໂຕເຮົາໄດ້ມື້ເຊົ້ານີ້ ໂຕມື້ວານນີ້ເຮົາກິນລະນົກເປົ້າ. ທັງໝົດກໍໄດ້ເຈັດໂຕເນາະ ນົກເປົ້າ ຮອກເບົາ ແຕ່ມື້ວານນີ້ຄືກັນ. ໂຕນີ້ແມ່ນຮອກລິກ ໂຕນີ້ໝູ່ຍິງມື້ເຊົ້ານີ້ໄປເຝົ້າ. ແລ້ວກໍນົກອັນນີ້ ອັນນີ້ນົກສີດ ນົກສີດໃຫຍ່ ຍິງມື້ວານນີ້ຢູ່ກໍໝາກແດງ. ເອົາ ກໍປະມານນີ້ແຫຼະ ຄລິບນີ້ມີແຕ່ເຈີກັນໃໝ່ຄລິບໜ້າພຸ້ນແຫຼະ. ຄັນວ່າມັກຄລິບແບບນີ້ກໍຢ່າລືມກົດຕິດຕາມ ກົດຖືກໃຈໃຫ້ແດ່ ເພື່ອເປັນກຳລັງໃຈເຮັດຄລິບຕໍ່ໜ້າ. ເຈີກັນໃໝ່.